ເບິ່ງວ່າລັກສະນະແບບເຮົາສອນນີ້ຄືແອວລູກຄ້ານີ້ ເວລາເຮົາແທກແອວປັບເນາະ ແທກແອວລູກຄ້າປັບ ມັນຈະມີແອວ 29 ເຄິ່ງ ມັນຈະມີ 33 ເຄິ່ງ ຫຼືວ່າມັນຈະມີ 28 ເຄິ່ງ ຫຼືມັນຈະມີ 30 ທຸກຢ່າງແມ່ນຫານສີ່ ແລ້ວແອວມັນຈະບວກເພີ່ມ 1 ນິ້ວ ຫານອອກເທົ່າໃດກໍຕາມ ແຕ່ເຈົ້າມາບວກ 1 ນິ້ວອອກມາເປັນແອວ ແອວໂດຍຕົງເລີຍ ເປັນແອວຂອງລູກຄ້າໂດຍຕົງ ທີ່ເຮົາຈະຕັດສິ້ນໃຫ້ລູກຄ້າເນາະ. ອັນນີ້ຄືນ້ອງໃໝ່ເພິ່ນຮຽນເນາະ ນ້ອງໃໝ່ຮຽນໃນການທີ່ຕັດສິ້ນເນາະທຸກຄົນ. ອັນນີ້ກໍຄືແບບ ມັນຈະຍາກໜ້ອຍໜຶ່ງໃນການທີ່ເຮົາສອນເນາະ ເພາະວ່າເຮົາຈະບໍ່ໃຊ້ກະດານເນາະ ຄັນໃຊ້ກະດານແລ້ວ ນ້ອງໆນັກຮຽນຈະບໍ່ເຂົ້າໃຈ ເຮົາຕ້ອງໄດ້ໃຊ້ໂຕະແບບນີ້ທຸກຄົນເນາະ ເພາະວ່າເພື່ອໄດ້ຈະມີການຈັບມືທຳ ເຮັດໃຫ້ນັກຮຽນ ນ້ອງໆນັກຮຽນຈື່ໄວທຸກຄົນເນາະ. ອັນນີ້ຄືໃນການຄັ້ງແລກທີ່ວ່າບໍ່ມີປະສົບການໃດໆເລີຍ ທີ່ເຮົາມາຮຽນຫຼັກສູດໃນການເຮົາຕັດສິ້ນເນາະ ຈະຕັດເສື້ອຕັດສິ້ນອັນໃດກໍແລ້ວແຕ່ທຸກຄົນ ມັນຈະເປັນປະມານນີ້ເນາະ. ສະນັ້ນຍາຍສີຈຶ່ງຄ່ອຍບອກວ່າ ຕ້ອງການຄົນທີ່ໃຈຮ້ອຍ ແລະກໍໃຈອົດທົນເນາະ ເພາະວ່າເຮົາໄດ້ສອນແລ້ວ ເຮົາຕ້ອງເສຍເວລາເນາະ ສະຫຼະເວລາຂອງເຮົາມາຢືນປະຈຳ ແລະກໍມາຢືນສອນເນາະທຸກຄົນ. ຢາກໃຫ້ນັກຮຽນ